ເອົາ ຜູ້ໜຶ່ງແກະອອກມາແລ້ວກໍລຽງເບິ່ງ. ແກະຊິ. ແຕ່ວ່າຫ້ອງນີ້ກັ້ນຫ້ອງໜຶ່ງ. ໂດຍ. ຢາກເພີ່ມອີກບໍ່? ເອົາເປັນສອງຫ້ອງບໍ່? ກໍຢາກເພີ່ມຢູ່ ແຕ່ວ່າຢ້ານງົບຊິບານປາຍໂພດ. ແບບນີ້ ຫັນໜ້າໄປພຸ້ນເດີ. ໂດຍ. ໂອເຄ ອ່ະ. ໜຶ່ງ ສອງ ສາມ. ແມ່ນຂອງເຮົາອີ່ຫຼີບໍ່? ງົບໂຕເກົ່າຫຼືງົບໂຕໃໝ່? ເວົ້າຫຍອກ ເວົ້າຫຍອກ ເອົາມານີ້ກ່ອນ ເງິນອ້າຍຈະໄປຊື້ທີ່ດິນໃຫ້ນ້ອງຄຳດີມື້ອື່ນ. ເອົາແລ້ວ ເສຍໃຈເລີຍພີ່ນ້ອງເອີຍ. ເປັນຈັ່ງໃດເດ້ ທາງນີ້ກະບາດນີ້ເນາະ. ທາງຊ່າງເຮົານີ້ກະຢຸດໄປສອງມື້ ສອງວັນ ແລ້ວກະອີກມື້ອື່ນເນາະ ກະຊິໄດ້ມາດຳເນີນການຕໍ່ນຳກັນອີກ ສຳລັບທາງເຂດຂອງທາງນ້ອງປັອບເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ຊ່ວງຈະຄ່ອຍຄ່ຳລົງແລງເນາະ ມາຢູ່ທີ່ເຂດຂອງທາງນ້ອງປັອບ ຂຶ້ນກັບບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ທາງຊ່າງເຮົານີ້ເພິ່ນກະໂທມາຖາມທາງບໍ່ຊຽງເນາະ ມື້ອື່ນຊິໄດ້ມາດຳເນີນການ ແລະກະໜຶ່ງມານີ້ ທາງຊ່າງເຮົານີ້ ພີ່ນ້ອງເອີຍເນາະ ເພິ່ນບອກວ່າຈະມີລາງວັນເລັກໆນ້ອຍໆ ມາໃຫ້ຂອງຂວັນ ຫຼືວ່າທາງທີມງານ ພີ່ນ້ອງເອີຍເນາະ. ຈັກຊິແມ່ນຫຍັງແຫຼະພີ່ນ້ອງ ທາງພໍ່ເກດ ຄັນຊິເວົ້າກັບພີ່ນ້ອງເນາະ ລາວວ່ານ້ຳໃຈເລັກໆນ້ອຍໆ ຊິມອບໃຫ້ທາງທີມງານ ປະມານນີ້ລະພີ່ນ້ອງເນາະ. ເອົາ ຈັ່ງໃດກໍຕິດຕາມເບິ່ງນຳກັນເນາະ ຕາມພໍ່ເພິ່ນໂທມາ. ເອົາ ກະນີ້ແຫຼະພີ່ນ້ອງເນາະ ມາເບິ່ງນຳກັນເນາະ. ສຳລັບທາງເຂດນ້ອງປັອບກະ ຖ້າຊ່າງມາດຳເນີນການບາດນີ້ກະໜ້າຈະໄດ້ຍົກຍໍແລ້ວບາດນີ້ພີ່ນ້ອງເນາະ. ນີ້ຖືວ່າເປັນອີກເຂດໜຶ່ງ ອັນນີ້ກະຝາກທາງປ້າລຸງ FC ເຮົາຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເລີ່ມຕົ້ນພີ່ນ້ອງເອີຍເນາະ ວ່າຊິຍໍມື້ໃດ ແລະ ວັນໃດ. ຊ່າງກໍໄດ້ມາສອງສາມມື້ແລ້ວພີ່ນ້ອງ ແຕ່ວ່າກໍຢຸດໄປສອງມື້ເນາະ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນພີ່ນ້ອງ ພູດຄຸຍກັບທາງນ້ອງປັອບນຳ ແລ້ວກໍແຈ້ງພີ່ແຈ້ງນ້ອງນຳກັນ ສຳລັບທາງຮູບຮ່າງແບບບ້ານເຮືອນຊານເນາະ. ອັນນີ້ກໍທາງຜູ້ໃຫຍ່ ແລ້ວກໍທາງພີ່ນ້ອງ FC ເນາະ ກໍຍັງບໍ່ທັນໄດ້ຮັບຮູ້ວ່າໂຄງຮ່າງໂຄງແບບນີ້ ເຮືອນນ້ອງປັອບນີ້ຊິໃສ່ປະຕູໜ້າຕ່າງ ໃສ່ມຸມໃດແຈໃດແດ່ເນາະພີ່ນ້ອງເນາະ. ເອົາ ກະດຽວຈັ່ງວ່າຈັ່ງຄຸຍນຳກັນເນາະ. ມື້ນີ້ທາງອ້າຍລອງເນາະ ຫຼືວ່າທາງອ້າຍໃຈດີ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ ເພິ່ນໄດ້ໃຫ້ທາງບໍ່ຊຽງນີ້ໃຫ້ຊື້ແນວຢູ່ແນວກິນມາຝາກມາຕ້ອນ ໃຫ້ທາງຄອບຄົວຂອງທາງນ້ອງປັອບເນາະພີ່ນ້ອງເນາະ. ກະດຽວເບິ່ງຊຸ້ນລຸ້ນຊົມນຳກັນເນາະພີ່ນ້ອງເນາະ. ອ້າຍເພິ່ນກໍໄດ້ຝາກເປັນ ມີປັດໄຈນຳພີ່ນ້ອງເນາະ ໄວ້ໃຫ້ທາງນ້ອງປັອບໃຊ້ສ່ວນໂຕເນາະພີ່ນ້ອງເນາະ. ດຽວເບິ່ງລຸ້ນຊົມນຳກັນເນາະພີ່ນ້ອງເນາະ. ໂດຍ ເອົາ ຈັ່ງໃດກໍຂອບມຸກຂອບໃຈ ຂອບບຸນຂອບຄຸນທາງອ້າຍນຳຫຼາຍໆເດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ ຫຼືວ່າພ້ອມຄອບຄົວ ທີ່ໄດ້ຊົດຊ່ອຍເຂດຂອງທາງນ້ອງປັອບ ອຸ້ມຊູເນາະ ເບິ່ງນຳກັນ. ໂດຍ ແລ້ວກະໄປພີ່ນ້ອງເອີຍ ດຽວຈັ່ງວ່າຈັ່ງຄຸຍນຳກັນ ດຽວເຮົາເບິ່ງກ່ອນພຸ້ນ. ເປັນຈັ່ງໃດອີກເນາະ ກົບໄມ້ກົບຕອກໄດ້ຈັກເສັ້ນຈັກອັນນີ້ເນາະ. ຖືວ່າໄມ້ນີ້ກະກົບ ແລ້ວກະລຽງໆ ເສົານີ້ ສອງ ສີ່ ຫົກ ແປດ ເກົ້າ ເນາະ. ພາຍໃນແປດນີ້ກະຈະງາມຕົງ ມີເສົາດຽວພີ່ນ້ອງ ຢາກບ້ຽວແດ່ຈັກໜ່ອຍ ກໍຄືຕໍ່ທ້າຍສຸດນີ້ແຫຼະພີ່ນ້ອງເນາະ. ກະບ້ຽວບໍ່ຫຼາຍດອກພີ່ນ້ອງເນາະ ພໍໄດ້ຢູ່. ອັນນີ້ໄດ້ເນາະ. ໄດ້ຍິນວ່ານ້ອງເພິ່ນບຸກເບີກໝ່ອງຈຸດ ດັກແລ່ນທີ່ດິນໄດ໋ພີ່ນ້ອງເອີຍ. ໂອ້ ແມ່ນອີ່ຫຼີເນາະ. ເຫັນແລ້ວ ທາງກໍໄລ່ແລ້ວບາດນີ້. ອໍ ໂທ້ ສະບາຍດີ ເອົາ ຫາກະມາ ຫາກະມານ້ອງ. ແຕ່ວ່າກໍໄປໝ່ອງສອງໝ່ອງມາແລ້ວ ກ່ອນຊິເຂົ້າມາຫາເຈົ້າ. ອໍ ໂດຍ. ໂທ້ເນາະ ປາດ ແມ່ນຫຍັງອັນນີ້ ມີຢູ່ບໍ່ໜໍ່ໄມ້? ຍັງບໍ່ທັນໄດ້ອອກບໍ່? ໂອ້ຍ ໂອ້ ດີແລ້ວເນາະ. ອັນວ່າຫຼັກມັນກໍຊິຢູ່ປະມານນີ້ແຫຼະເນາະ ຢູ່ແຈນີ້ແຫຼະ ເພາະວ່າເຮົາຕ້ອງຖາງ ແລ້ວກໍໃຫ້ມັນແປນ ແລ້ວກໍເພື່ອ ອັນນັ້ນ ອີ່ຫຍັງເກາະເພິ່ນຮ້ອງນະ ເວລາຊີ້ຈຸດມັນກໍຈະງ່າຍ. ແມ່ນ. ໂອ້ ຄືເຂົ້າແທ້ມີດນຳເຈົ້ານະ. ໂທ້ ແຖວນີ້ແຫຼະເນາະນີ້ ທາງອອກ. ເອົາ ມື້ອື່ນເນາະ ດຽວຊ່າງເພິ່ນຊິມາຄືເກົ່າ. ດຽວເດີພີ່ນ້ອງ ເຊັກເບິ່ງໄມກ່ອນ ຈັກເທື່ອບໍ່ໄດ້ຍິນສຽງ. ໂອ້ ເນາະ ບໍ່ມີອັນຍອດມັນເນາະ. ຍັງບໍ່ທັນໄດ້ປົ່ງເນາະ. ຕົວໃດ? ໜໍ່ໄມ້ນະ. ຍັງ. ໃສນ້ອງສີ ຢູ່ໃສນ້ອງສີ? ອໍ ຢູ່ເທິງເຮືອນ ບໍ່ຈັກເພິ່ນ ເມື່ອກີ້ນີ້ເພິ່ນເຮັດໜໍ່ໄມ້ຢູ່. ໂດຍ ເອົາ ດຽວອັນນີ້ໄມກ່ອນຊະເນາະ. ຄັນມັນບໍ່ໄດ້ຍິນສຽງ. ນ້ອງສີ ແລ້ວກະທາງແມ່ເຈົ້າກໍຢູ່ຢູ່ບໍ່? ອໍ ທາງແມ່ຂ້ອຍບໍ່? ຢູ່ຢູ່ບໍ່? ກ່ຽວອັນນີ້ກໍຍັງໄດ້ເນາະ ຖ້າກ່ຽວຈັ່ງຊີ້ເນາະ. ບໍ່ ໜີບເອົາໄດ້ ມັນຊິຫຼຸດ. ບໍ່ ແບບໄດ້ຍິນສຽງນະ. ອໍ ໄດ້ຢູ່. ເພາະວ່າເມື່ອກີ້ຮູ້ສຶກວ່າຈະກົດປຸ່ມຕົວໃດ. ໄດ້ຢູ່ດອກ ມັນຂຶ້ນສີຟ້າຢູ່ ຄັນວ່າຂຶ້ນສີແບບອັນນີ້ນະ ມັນຊິບໍ່ອັນນີ້. ໂດຍ. ດຽວເດີ ດຽວຈັກໜ້ອຍຈັ່ງຖາງກໍໄດ້ເນາະ. ອັນນ່າ ເອີ້ນນ້ອງສີ ແລ້ວກໍທາງແມ່ເຈົ້າ. ໂດຍ. ທາງນ້າບ່າວເຈົ້ານຳ. ອໍ ໂດຍ. ນ້າບ່າວລາວຢູ່ຢູ່ບໍ່ຜູ້ນີ້ກະ? ກໍບໍ່ຮູ້ຄືກັນ ຈັກໄປລວມແລ້ວ. ໄປເບິ່ງກ່ອນກໍໄດ້ ເອົາຕາມຄວາມສະດວກ ຖ້າໃຜວ່າງກໍຈັ່ງອັນນີ້. ໂດຍ ແປັບໜຶ່ງກ່ອນ. ໂອ້ ໂອ້ ເຂົ້າແທ້ມີດເນາະ. ໂດຍ. ອໍ ຄືກ່ຽວເນາະ. ໂດຍ. ຄືກ່ຽວເຂົ້າ ແຕ່ວ່າມັນບໍ່ແມ່ນ. ຕັດປ່າກ້ວຍນີ້ຄັກ ມ່ວນຢູ່ດອກແບບນີ້ເນາະ. ໂດຍ. ກໍຖືວ່າແດດຍັງສ່ອງ ພີ່ນ້ອງເອີຍ. ໃສນ້ອງສີ ຕົ້ມໜໍ່ໄມ້ບໍ່? ຍັງ ສີເອີຍ ແຊງຕຸກກະຕານະ. ເອົາ ລົງມາພີ້ກ່ອນກໍໄດ້. ແລ້ວກໍອົບຮົມຈ້ະ ນ້າບ່າວໄປລວມແລ້ວ. ບໍ່ເປັນຫຍັງ ອັນທາງນ້ອງສີກໍໄດ້. ນ້ອງສີ ແຊງຈ້ະນະ. ແມ່ເຈົ້າເດ້ ສາຢູ່ຢູ່ບໍ່? ໜ້າຈະໄປຄືກັນແຫຼະເນາະ ເບິ່ງນີ້. ໄປ ຮະ ໄປເຈີ ໜ້າຈະໄປລວມຄືກັນເນາະ. ແມ່ນ. ເນາະ ເອົາ ເປັນຈັ່ງໃດເນາະ ມື້ນີ້ມີຫຍັງເພີ່ມເຕີມຫຍັງແດ່ນ້ອງ ສຳລັບທາງບ້ານເຮືອນຊານລານແປ້ນ ມີໃຜແດ່ເຂົ້າມາແດ່ມື້ນີ້? ອໍ ມີຢູ່ ມີບ່າວຕຸ ບ່າວຕຸນ ບ່າວໄລ ລຸງໜວດ. ເອົາວາງມີດກ່ອນກໍໄດ້ ວາງໄວ້ແຖວນັ້ນກ່ອນກໍໄດ້. ເອົາ ບໍ່ໄດ້ພໍ້ນານແລ້ວເນາະ ນ້ອງສີ. ໂດຍ. ຈັກປີແລ້ວເກາະນ້ອງເຈົ້າ? 13. 13 ປີ. ໂດຍ. ຖືວ່າຊ່ອຍວຽກຊ່ອຍງານ ໂອ້ ໄດ້ແລ້ວເນາະ. ໂດຍ. ຕັ້ງແຕ່ມອບໂທລະສັບໃຫ້ລາວ ແຕ່ນັ້ນກໍບໍ່ໄດ້ຄ່ອຍພົບເຈີ. ເອົາ ມື້ນີ້ມີແນວຢູ່ແນວກິນມາມອບໃຫ້. ອໍ ພຸ້ນແຫຼະ ຢູ່ໃນລົດພຸ້ນແຫຼະ. ໂດຍ. ເນາະ ດຽວໄປເອົາຄົນມາ ແລ້ວເຮົາແກະເບິ່ງນຳກັນຢູ່ນີ້ເນາະ. ໂດຍ. ໄປ ດຽວຈັ່ງຄ່ອຍນັ່ງກໍໄດ້ເນາະ. ໂດຍ. ໄປ. ໂອ້ ເນາະ ໄມ້ ໃຊ້ນ້ອງສີເດ້ ມາ. ເຂົາມາຈອດຢູ່ໃນພີ້ເລີຍພີ່ນ້ອງ. ນາບ່າວນີ້ລາວຍັງບໍ່ທັນໄດ້ໄປນີ້ເນາະ. ຍັງ. ໂອເຄ ໂຕໃດ? ໄດ້ບາດນີ້ພີ່ນ້ອງເອີຍເນາະ. ເອົາ ດຽວ ເພາະວ່າມັນມີຢູ່ຫຼາຍເຈົ້າພີ່ນ້ອງເນາະ. ໂດຍ. ຂອງນ້ອງປັອບນີ້ສະເພາະໂຊນໂຕນີ້. ໂດຍ. ນ້ອງຊີເອົາລົງມາເລີຍລະ. ໂຕນີ້ບໍ່? ໂຕນີ້ສະເພາະແນວກິນນີ້. ໂຕນີ້ບໍ່? ເອົາໄປວາງຢູ່ ຄ່ອຍໆ ດຽວ ຂອນໄມ້ພຸ້ນລະ. ໜັກໄດ໋ ດີໄດ໋. ໂຕນີ້ບໍ່ແມ່ນແມ່ນບໍ່? ແມ່ນ ແມ່ນເບິດເລີຍໃນກອງນີ້. ໂຕນີ້ໄຂ່ ບໍ່? ໄຂ່ນີ້ກໍແມ່ນ ກັບຖົງນັ້ນກໍແມ່ນ. ໄດ້ບໍ່? ໄປ ດຽວເອົາໄປໄວ້ໂຕນີ້ກ່ອນເດີ. ດຶງອອກມາລະ ດຶງອອກມາສອງຖົງ. ອີຕຣາຕຣວຍກໍກວ່າ. ດຽວໄປວາງໄວ້ຂອນໄມ້ໝ່ອງມັນຊ່າງເຮົາກົບໄມ້ໃຫ້ກໍໄດ້ເນາະ. ໂດຍ ດຽວໄປແກະເບິ່ງນຳກັນ. ໄປໄວ້ກ່ອນເດີ. ໄປ ດຽວເອົາວາງໄວ້ຫັ້ນລະລະ. ດຽວເບິ່ງນຳກັນພີ່ນ້ອງວ່າມີຫຍັງແດ່. ເອົາ ມາເອົາອີກ. ເຢັນ ໂຕນີ້ນຳແມ່ນບໍ່? ແມ່ນ ເບິດແລ້ວເນາະ ອັນນັ້ນ ທາງອີກຄອບຄົວ. ໂດຍ. ພີ່ນ້ອງ. ເດາະຈັ່ງໃດຊິ? ເອົາລົງຂອນເສົາພີ້ກໍໄດ້ ມາແກະເບິ່ງພີ້ລະ. ໂອເຄ ແກະໄວ້ອັດປະຍະໄວ້ເດີ ແກະອາຍານປະ. ດຽວເຮົາແກະເບິ່ງນຳກັນ. ໂອ້ ໜັກບໍ່? ແມ່ນ. ເອົາ ແກະອອກຈາກຖົງເຮັດ ເບິ່ງຢູ່ຫາມີຫຍັງແດ່. ແກະລຽງໆເບິ່ງນຳກັນຫັ້ນລະ. ແຕ່ວ່າອະນາຄົດໄດ້ເປັນແມ່ຄ້າຍ້ອນບໍ່ຈັກ. ແມ່ນເນາະ ຂ້ອຍແຮ່ງຢາກ ລຽງແບບ ຄືລຽງເຂົາເຈົ້າໃນຮ້ານຄ້າຮ້ານຂາຍຫັ້ນນະ. ໂດຍ. ເອົາລອງເບິ່ງ ບໍ່ແນ່ເດ້ ເປັນແມ່ຄ້າບໍ່ຈັກ. ມີແຕ່ແນວກິນແນວບໍລິໂພກເບິດເລີຍແຫຼະພີ່ນ້ອງເນາະ. ເພາະວ່າທາງອ້າຍເພິ່ນວ່າໃຫ້ເນັ້ນເປັນແນວຢູ່ແນວກິນ ກໍເລີຍຈັດເປັນຖົງຍັງຊີບ. ເອົາ ຄົນໜຶ່ງແກະອອກມາແລ້ວກໍລຽງເບິ່ງ. ແກະຊິ ເອົາໄວ້ທາງຫຼັງກ່ອນ. ລຽງແບບນີ້ກໍໄດ້ບໍ່? ເຮັດຈັ່ງໃດກໍໄດ້ ໃຫ້ມັນງາມຫັ້ນແຫຼະ. ເນາະ ຄື. ອັນນີ້ມີເນາະ ມີມາມ່າ ໄດ້ເອົາມາລຽງທາງໜ້າພີ້ລະ ນີ້ເບິ່ງ. ແບບນີ້ກໍໄດ້ບໍ່ ຫຼືວ່າຊິເຮັດແບບນີ້? ເອົາ ແລ້ວແຕ່ເຈົ້າແລ້ວ ບໍ່ເປັນແມ່ຄ້າ ບໍ່ວາງແລ້ວບໍ່ ເນາະ. ຕັ້ງຂຶ້ນມັນຈັ່ງງາມ. ເຮົາກໍແກະຂຶ້ນ. ລຽງຂຶ້ນ. ເນາະ. ເນາະ ໄດ້ແລ້ວເນາະ ນີ້ກໍເນາະ. ໂດຍ. ໂອ້ ໂອເຄ ບາດນີ້ພີ່ນ້ອງ ເອົາ ດຽວນັ່ງພູດຄຸຍນຳກັນກ່ອນບາດນີ້ເນາະ ເຮົາເບິ່ງແນວຢູ່ແນວກິນແຫຼະ ເຮົານັ່ງຫັ້ນລະ ນັ່ງລຽງໆກັນໂລດ. ອັນໄຫນຊິ ເອົາໄປໄຫນ ອັນໄຫນ. ນ້ອງສີນັ່ງຢູ່ໃນຫັ້ນກໍໄດ້. ຕະໂກນນະ. ໂອເຄ ເອົາ ເບິ່ງກ່ອນ. ໂດຍ ເອົາໄວ້ຢູ່ເທິງ. ນີ້. ໂດຍ. ນີ້ກໍລຽງນີ້ຕ້ອງລຽງເອົາຫົວຂຶ້ນແບບຊີ້ ຄົນຈັ່ງຊິອ່ານຖືກ. ໂດຍ ໄປລຽນຊີ້ໂລດ ອ່ານວ່ານີ້ເດ້ ນີ້ກິນເປັນຢູ່ບໍ່ນີ້ ຜູ້ຂ້າເດ້ ເຮົາຕ້ອງອ່ານປະມານນີ້ເນາະ. ໂດຍ ຕັ້ງຂຶ້ນປະມານນີ້ນະ ຊີ້ກໍໄດ້. ອັນນີ້ຈຳລອງຮ້ານຄ້າເນາະ. ໂດຍ. ຕ້ອງເອົາໂລໂກ້ໂຊ. ໂດຍ. ເອົາໂລໂກ້ໂຊແບບນີ້ ອັນນີ້ໃຫ້ເພິ່ນເຫັນ ອັນນີ້ຄືກັນ ໃຫ້ໂລໂກ້ໂຊມາແບບນີ້. ໂດຍ. ນີ້ເດ້ ອັນນີ້ຈຳລອງ ຈັ່ງກໍປິດ ຮ້ານຄ້າໃຫ້ລາວເນາະ. ໂດຍ. ເອົາ ກໍເປັນແນວຢູ່ແນວກິນເນາະ ພີ່ນ້ອງເນາະ. ໂດຍ. ທາງອ້າຍລອງເນາະ ຢູ່ທາງຕ່າງປະເທດ ພີ່ນ້ອງ ທີ່ອ້າຍເພິ່ນໄດ້ສົມທົບມາສ້າງບ້ານເຮືອນຊານເນາະ ຖືວ່າເປັນຫຼັກໆ ກໍຖືວ່າເຈົ້າພາບໃຫຍ່ເລີຍກໍວ່າໄດ້ເນາະ. ໂດຍ. ອ້າຍເພິ່ນນີ້ ພີ່ນ້ອງ. ເອົາ ດຽວອ້າຍຖາມທາງ ອັນນ່າ ເລື່ອງບ້ານເຮືອນຊານກ່ອນບາດນີ້ເນາະ. ໂດຍ. ກະ ເພາະອ້າຍໂຕນີ້ອ້າຍຍັງບໍ່ໄດ້ຖາມເລີຍນະ ພ້ອມທັງທີມງານນຳແດ່ນະ ຄືເຮືອນເຈົ້ານີ້ຈະເຮັດໂມເດີນເນາະ. ໂດຍ. ແບບຄືເຮືອນນ້ອງໃຈດີຫັ້ນ. ແມ່ນ. ແຕ່ວ່າຂ້າງໜ້ານີ້ຈະບໍ່ໄດ້ໃສ່ລູກຕິ່ງເນາະ. ໃສ່ລູກຕິ່ງແຕ່ຂ້າງດຽວບໍ່? ແມ່ນ. ທາງບັນໄດ ໃສ່ໜ້ອຍດຽວ ທາງບັນໄດຂຶ້ນນະ ຄືປິດໂຕນີ້ນະເນາະ. ທາງບັນໄດຂຶ້ນ ແລ້ວກະມີອີກຊອຍແມ່ນບໍ່? ໜ້ອຍໜຶ່ງຫັ້ນກະໃສ່ຢູ່ ແລ້ວກະມີປະຕູໃຫຍ່. ດຽວເດີ ດຽວເດີ ຄືສະຫຼຸບແລ້ວນີ້ເຮືອນນີ້ບໍ່ໄດ້ກັ້ນຫ້ອງຊັ້ນບໍ່? ກັ້ນຫ້ອງໜຶ່ງ. ເອົ້າ ຄືບໍ່ກັ້ນສອງໂລດ? ກັ້ນສອງກໍໄດ້ ຄັນເຮົາຢ້ານມີງົບບໍ່ພໍຫັ້ນນະ ເພາະວ່າອັນນີ້ກະຫຼາຍສຸດແລ້ວ ຫຼາຍກວ່າເຮືອນໝູ່ແລ້ວເດ້. ເພາະວ່າເຮືອນມັນກະກວ້າງຍາວສ່ຳຂະໜາດນີ້ ກະສ່ຳກັບເຮືອນນ້ອງໃຈດີເນາະ. ໂດຍ. ຂ້າງ ຄືເອົາ ຄືຈິນຕະນາການເອົາ ພີ່ນ້ອງ ບໍ່ມີແບບເນາະ ເວົ້າຂໍໂທດນຳ ຄືເຮົາຍ່າງຂຶ້ນບັນໄດຂຶ້ນປຶບເນາະ. ໂດຍ. ຕົງຂວາມືນັ້ນ ມັນຈະເປັນລູກຕິ່ງຄືເຮືອນນ້ອງໃຈດີເນາະ. ແບບເຫັນບໍ່ ເຮືອນຕົວຫັ້ນຊິຍາວປະມານນີ້ຫັ້ນເດ ແລ້ວກະບ່ອນໜ້ອຍໜຶ່ງຫັ້ນ ເຮົາກະເຮັດແບບເປັນທາງເດີນ ແລ້ວກະປະຕູໃຫຍ່ອອກ. ດຽວເດີ ເອົາເພື່ອຄວາມອັນນັ້ນຈັກໜ້ອຍ ຊິໃສ່ປະຕູໃຫຍ່ຊັ້ນບໍ່? ໂດຍ. ມັນຊິງາມຢູ່ບໍ່? ກະຄືຊິງາມ ເພາະວ່າປະຕູໃຫຍ່ສອງບານ ເຮົາຂຶ້ນເຮົາກໍເປີດປະຕູ. ແບບເຮົາຂຶ້ນໄປແລ້ວເຮົາເດີນແປັບໜຶ່ງ ແລ້ວກໍຮອດເປີດປະຕູ. ເອົາງ່າຍໆຊະ ຄືບັນໄດຂຶ້ນໄປເນາະ ແລ້ວ ແມ່ນ ຂວາມືນະປະຕູໃຫຍ່ເລີຍ ແບບມັນເປັນຈັ່ງຊີ້ຫັ້ນນະ ແບບຄືເຮືອນປະຕູ 7 ປີຫັ້ນບໍ່? ເຈົ້າເຫັນບໍ່? ຂ້ອຍຍັງບໍ່ເຫັນ ເຮືອນປະຕູອາເດຍນະ ອັນນັ້ນກໍສອງບານ. ໂດຍ. ຄັນວ່ານັ້ນກໍຈະປະມານນັ້ນເນາະ. ໂດຍ. ແບບເຮືອນຕົວຫັ້ນຊິຍາວໜ້ອຍໜຶ່ງແມ່ນບໍ່? ບ່ອນບັນໄດຂຶ້ນຫັ້ນເດ້. ບ່ອນໜຶ່ງກໍ 6 ແມັດແມ່ນບໍ່? ບ່ອນໜຶ່ງກໍ 7 ແມັດ. ເຫັນບໍ່? ແລ້ວບ່ອນ 7 ແມັດເຮົາຊິເອົາແບບອັນໜຶ່ງນີ້ເດ້ ບ່ອນນີ້ກະບັນໄດເຮືອນທາງເດີນ ແລ້ວເຮົາກໍຈົ່ງໄວ້ເລີຍບ່ອນໜ້ອຍດຽວຫັ້ນ ແລ້ວກະເຮັດປະຕູບ່ອນນີ້ ແຖວນີ້ຫັ້ນເດ້. ເອົາງ່າຍໆຊະນີ້ຄືຍ່າງຂຶ້ນ ແລ້ວກະທາງຊິເຂົ້ານັ້ນເປັນທາງປະຕູສອງບານໃຫຍ່. ແມ່ນ. ແລ້ວກະຕົງທີ່ຄືເຮົາຂຶ້ນໄປປັບນີ້ ຈຸດແລກນີ້ ຕົວນີ້ກໍຕ້ອງປິດກັ້ນເບິດເລີຍ. ໂດຍ. ປິດກັ້ນ ແຕ່ວ່າຕ້ອງໃສ່ໜ້າຕ່າງເນາະ ຈັກສອງ ໂດຍ ປ່ອງ ມັນຈັ່ງຊິງາມພີ່ນ້ອງເອີຍ. ໂດຍ. ອໍ ໂດຍ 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 ເອົາ ກະ ແຕ່ວ່າຂ້າງໜ້າໝ່ອງຄັນຕົງໄປພຸ້ນນະ ກໍຊິໃສ່ລູກຕິ່ງຢູ່ເນາະ. ໂດຍ. ລູກຕິ່ງ ແຄ່ຄັນຊິເວົ້າກໍລູກຕິ່ງນີ້ໃຊ້ບໍ່ໄດ້ຫຼາຍປານໃດເນາະ. ແມ່ນ. ແຕ່ກໍບໍ່ໄດ້ຫຼາຍດອກ. ໂອເຄ ແຕ່ວ່າຫ້ອງນີ້ກັ້ນຫ້ອງໜຶ່ງ. ໂດຍ. ຢາກເພີ່ມອີກບໍ່? ເອົາເປັນສອງຫ້ອງບໍ່? ກໍຢາກເພີ່ມຢູ່ ແຕ່ວ່າຢ້ານງົບຊິບານປາຍໂພດ. ຄືຄ່າຈ້າງເຮົານີ້ ເຮົາຕາຍໂຕຢູ່ແລ້ວ ຄ່າຈ້າງ. ໂດຍ. ຄ່າຈ້າງນີ້ຕາຍໂຕຢູ່ແລ້ວ ຈັ່ງໃດກະເພິ່ນບໍ່ເພີ່ມຢູ່ແລ້ວເນາະ. ແມ່ນ. ຢູ່ທີ່ວ່າເຮົານີ້ຊິ ມີນ້ຳຈິດນ້ຳໃຈເພີ່ມໃຫ້ທາງຊ່າງເລັກໆນ້ອຍໆ ແຄ່ນັ້ນເອງ. ໂດຍ ແຕ່ວ່າຄ່າຊ່າງນີ້ເຮົາເວົ້າຄຸຍກັນຄືຕາຍໂຕແລ້ວ ຈົບແລ້ວ ແມ່ນ ເບິດເລີຍ. ກັ້ນຫ້ອງສອງຫ້ອງ ຫຼືວ່າຂ້າງໜ້າເນາະ ອັນນີ້ກະ ໂດຍ ອັນນີ້ກະເຮົາເວົ້າຕາຍໂຕກັນແລ້ວອັນນີ້ນະ. ໂດຍ ແລ້ວຂ້ອຍກະຄິດວ່າ ຄັນບໍ່ເຮັດສອງຫ້ອງ ກະຄັນມື້ໃດມື້ໜຶ່ງເຮົາມີງົບ ເຮົາກະເຮັດຢູ່ຕາລາງເຮືອນອີກຫ້ອງໜຶ່ງກະໄດ້. ຂ້ອຍຄິດຈັ່ງຊີ້ ແຕ່ວ່າ ປະມານນີ້ເນາະ. ໂດຍ ແຕ່ວ່າຖ້າຊິເຮັດຢູ່ເທິງເຮືອນໝົດກະດີ ແຕ່ວ່າຢ້ານມັນກະເທີນນະ ຢ້ານຊິດົນ ແບບຂະໜາດນີ້ກະຍັງບໍ່ມີ. ຢ້ານ ເອົາງ່າຍໆຊະ ຢ້ານງົບເນາະ. ໂດຍ ຢ້ານງົບບໍ່ພຽງພໍ. ແມ່ນ ຂະໜາດດຽວນີ້ກະຍັງບໍ່ມີໄມ້ສາລາ. ໂອ້ ຄືຕອນນີ້ນີ້ຍັງຂາດໄມ້ຝາໂຊລາ. ໂດຍ ກັບບານປະຕູຫຍັງກະບໍ່ມີເບິດ. ເອົາ ອັນວົງກົບປະຕູໜ້າຕ່າງເດ້ຊະ? ຍັງບໍ່ມີເບິດເລີຍ. ເອົ້າ ຄືໃນງົບນຳທີມງານຕອນນີ້ບໍ່ມີໃຜແດ່ ທຳນຳໃຜແດ່ຕອນນີ້ນະ? ກະນຳບ່າວເພິ່ງກະມີ ນຳລຸງໜວດກະມີ ນຳບ່າວຕູນ ຍັງແຕ່ລ້ານໜຶ່ງ ແລ້ວກະນຳບ່າວບຸນສາລະວັນ. ບ່າວບຸນນະ ຄືຫຼັງຄາເນາະ. ໂດຍ ຫຼັງຄາ ຫຼືວ່າອານູຊິງ ພີ່ນ້ອງ. ແລ້ວກະທາງບ່າວບຸນບ້ານປ່າ ແລ້ວກະບ່າວລີ ເບິດ. ງົບມັນກະຕ້ອງຍັງຢູ່ເດ້. ໂດຍ ຈຳຍອດໄດ້ຢູ່ບໍ່? ກະຈຳໄດ້ຢູ່ ທາງບ່າວບຸນບ້ານປ່າກະ ເທົ່າໃດ? 5 ລ້ານ. 5 ລ້ານ. ໂດຍ ວົງກົບປະຕູໜ້າຕ່າງ ໜ້າຈະພໍດີ. ແລະທາງບ່າວລີກະໄດ້ບໍ່ 3 ລ້ານ. ປາດໂທ້ ແລະນຳ ໄດ້ຢູ່ ໄດ້ຢູ່ ໄດ້ຢູ່ເນາະ. ນຳລຸງໜວດຂ້ອຍລືມ ແຕ່ວ່ານຳບ່າວເພິ່ງຫັ້ນ 2 ລ້ານ. ໂດຍ ຫານ ພີ່ນ້ອງ ດຽວສົມທົບນຳກັນ. ໂດຍ ເນາະ. ແຕ່ວ່າໃນໃຈເຈົ້ານີ້ຄືຢາກກັ້ນສອງຫ້ອງເນາະ. ໂດຍ ຢາກກັ້ນສອງຫ້ອງໃຫ້ ເພາະວ່າມັນກະເຮືອນກະໃຫຍ່ຢູ່ແລ້ວ ກັ້ນສອງຫ້ອງກະຄືທາງເທື່ອຢູ່ນຳກັນນະກະ ເຈົ້າກະຢູ່ຫ້ອງສ່ວນໂຕ ແລ້ວກະທາງນ້ອງສີ ທາງນ້ອງໆອີກຢູ່ຫ້ອງໜຶ່ງເນາະ. ໂດຍ ແລະຂ້າງນອກກະມັນເປັນຫ້ອງໂຖ ແຕ່ວ່າຂ້າງໜ້ານີ້ເຮົາປິດລັອກກະສາມາດນອນກະໄດ້ອີກ ໂຕນີ້ນະເນາະ. ແມ່ນ ກະຖືວ່າເທົ່າກັບເປັນສາມເລີຍພີ່ນ້ອງ. ໂອ້ ເນາະ ໂດຍ ຢາກກັ້ນຫ້ອງ ສອງຫ້ອງບໍ່? ໂດຍ ຢາກກັ້ນສອງຫ້ອງເນາະ. ໂດຍ ເອົ້າ ຖ້າວ່າຢາກກັ້ນສອງຫ້ອງ ຫຼັບຕາ ຫຼັບຕາແລ້ວກະຫັນໜ້າໄປພຸ້ນເດີ. ໂດຍ ກັບນ້ອງສີນຳ. ໂດຍ ຫຼັບຕາແລ້ວ ຖ້າອ້າຍນັບ ໜຶ່ງ ສອງ ສາມ ແລ້ວຈັ່ງຫັນມາເດີ. ໂດຍ ຫຼັບຊິໄດ້ ເຮັດຊີ້ກໍໄດ້ ເອົາມືອັດ ແລ້ວກໍຫັນໜ້າໄປພຸ້ນ ເຮັດຊີ້ໄດ້ ເຮັດແບບຊີ້ກໍໄດ້ນີ້ ເຮັດຄືແບບນີ້ ຫັນໜ້າໄປພຸ້ນເດີ. ໂດຍ ໂອເຄ ເອົາ ໜຶ່ງ ສອງ ສາມ. ແມ່ນຂອງເຮົາອີ່ຫຼີບໍ່? ເງົາໂຕເກົ່າຫຼືເງົາໂຕໃໝ່? ແຕ່ວ່າຄິດວ່າອັນໃໝ່ເດືອນເກົ່າ. ຂ້ອຍບໍ່ຮູ້ຄືກັນ ໂຕເກົ່າຫວາ? ຄຳວ່າເກົ່ານີ້ກະ ສິ່ງທີ່ອ້າຍຖາມກີ້ນີ້ກະ ມັນຈະຄົງຈະບໍ່ບັງເກີດເນາະ. ໂດຍ ແຕ່ວ່າຄຳຖາມທີ່ອ້າຍຖາມກີ້ນີ້ກະຄືມັນເປັນເລື່ອງໃໝ່ເດ້. ແມ່ນບໍ່? ສະແດງວ່າ ດີໃຈ. ເອົາບາຍກ່ອນ ບາຍກ່ອນ ບາຍກ່ອນ. ເຮົາບໍ່ໄດ້ຝັນຕິ. ໂອ້ຍ ເອົາ ເປັນເງິນ 21 ລ້ານກີບ. 21 ລ້ານກີບ. 21 ລ້ານ ຫຼືວ່າປະມານ 1,000 ຫຼອນຫັ້ນແຫຼະພີ່ນ້ອງ. ແຕ່ວ່າປາຍມັນເລັກໆນ້ອຍໆນະ ບໍ່ແຊງກໍຊື້ໂຕນີ້ໃສ່ເນາະ. ໂດຍ ເອົາ ຖືກ່ອນກໍໄດ້. ອ້າຍ ດີໃຈ. ໂອ້ຍ ຖີບຄືນຳບໍ່? ວ່າແມ່ ເອົາ ດີໃຈເດ້ເນາະ. ເວົ້າຫຍອກ ເວົ້າຫຍອກ ເອົາມານີ້ກ່ອນ ເງິນອ້າຍຈະໄປຊື້ທີ່ດິນໃຫ້ນ້ອງຄຳດີມື້ອື່ນ. ເອົາແລ້ວ ໂອ້ຍ ເສຍໃຈເລີຍພີ່ນ້ອງເອີຍ. ໂອ້ຍ ເອົາ ອ້າຍຊິໄປຊື້ທີ່ດິນໃຫ້ນ້ອງຄຳດີມື້ອື່ນ. ເອົາ ໂດຍ ແມ່ນບໍ່? ຮະ? ເອົາ ສະຫຼຸບແລ້ວຊະພີ່ນ້ອງເອີຍ. ໂດຍ ເວົ້າຫຍອກຊື່ໆເດີ. ໂດຍ ເປັນເງິນທາງອ້າຍລອງ. ໂດຍ ອ້າຍລອງຝາກມາເພີ່ມອີກ 21 ລ້ານກີບ ແລ້ວກະນີ້ຢູ່ນີ້ກິນນີ້ແມ່ນໝົດເລີຍເນາະ. ຂອງເຮົາບໍ່? ທາງນ້ອງປັອບ ພີ່ນ້ອງເອີຍເນາະ ທາງອ້າຍເພິ່ນຝາກມາສົມທົບທາງເຮືອນເພີ່ມອີກ. ໂດຍ. ແລະ ອ້າຍເລີຍຝາກຖາມວ່າ ຢາກກັ້ນຫ້ອງເພີ່ມອີກບໍ່ ເປັນສອງ ກໍຄື ໂດຍ ໂຕນີ້ແຫຼະ. ອໍ ໂດຍ. ເນາະ ເລື່ອງໄມ້ຝາເຊື້ອລາ ຈັ່ງໃດກໍຂຶ້ນຢູ່ນຳງົບໂຕນີ້ແຫຼະ ບັດນີ້ພີ່ນ້ອງເອີຍ ໂດຍ 21 ລ້ານ ພໍບໍ່ພໍຈັ່ງໃດກໍລຸ້ນນຳກັນ ແລ້ວກໍທາງກັ້ນຫ້ອງ ໂດຍ ເນາະ. ເອີຍ ນີ້ຫວາ ຢູ່ໃນນີ້ເດີ ພີ່ນ້ອງເອີຍ ກໍດີໃຈນຳນ້ອງເພິ່ນນຳຫຼາຍໆ ບາດນີ້ເນາະ. ໂດຍ. ເພາະວ່າທາງອ້າຍເພິ່ນວ່າເລື່ອງປະຕູໜ້າຕ່າງຕ້ອງໃສ່ໃຫ້ຄົບເບິດເລີຍ ມັນຈັ່ງງາມວ່າຊັ້ນ. ໂດຍ. ອັນນີ້ກໍດຽວຈັ່ງຖາມທາງທີມງານນຳກັນຫຼາຍຄູ່ຫຼາຍຄົນນັ້ນແຫຼະພີ່ນ້ອງ ເພາະວ່າເຮືອນຊານເຮົານີ້ຖ້າມີໜ້າປົງໜ້າຕ່າງຫຼາຍ ມັນຈັ່ງງາມເນາະພີ່ນ້ອງເນາະ. ໂດຍ. ທາງອ້າຍເພິ່ນໄດ້ຝາກມາ ແລ້ວກໍກ່ອນໜ້ານີ້ງົບນີ້ຄ່າສ້າງນີ້ຍັງບໍ່ພໍເນາະ ບໍ່ເຊື່ອກໍຊິໄດ້ເອົາຈຳນວນທີ່ອ້າຍເພິ່ນຝາກມາລ່າສຸດນີ້ກໍສົມທົບໃສ່ ແຕ່ວ່າກໍຍັງເຫຼືອຢູ່ດອກພີ່ນ້ອງເນາະ ຍັງເຫຼືອຫຼາຍນີ້ແຫຼະເນາະ. ສະຫຼຸບແລ້ວກໍເລື່ອງງົບເຮືອນນ້ອງປັອບນີ້ ເລື່ອງເຮືອນຢ່າງດຽວນັ້ນພີ່ນ້ອງເອີຍ ມີແຕ່ລໍໃຫ້ຊ່າງເຮັດຢ່າງດຽວເລີຍບາດນີ້. ເລື່ອງງົບເລື່ອງຫຍັງມີແຕ່ເຮັດຢ່າງດຽວເລີຍ. ໂດຍ. ໜ້າຈະບໍ່ຂາດຫຍັງແລ້ວບາດນີ້. ໂດຍ. ຖ້າວ່າເລື່ອງຫ້ອງນ້ຳຫ້ອງໃນ ຫຼືວ່າຫ້ອງຄົວນີ້ກໍຈັ່ງວ່າກັນ ແຕ່ວ່າ ໂດຍ ເລື່ອງເຮືອນຊານເຮືອນແປ້ນນີ້ຈັ່ງໃດກໍໂອເຄແລ້ວເນາະ ຕາມທີ່ຜູ້ຊຽງຄິດເບິ່ງນີ້. ໂອ້ຍ ເອົາ ດີໃຈນຳພີ່ນ້ອງເອີຍເນາະ. ໂດຍ. ຂໍຫຼັບຕາອີກບາດໜຶ່ງ ຫຼັບແລ້ວກໍຫັນໜ້າໄປພຸ້ນອີກ. ອ່ະ ໜຶ່ງ ສອງ ສາມ. ອີຫຍັງ? ແມ່ນຫຍັງຊະ? ເງິນອີກແລ້ວ. ໂອ້ຍ ເມື່ອຍເດ້. ອັນນີ້ 1 ລ້ານກີບ ທາງອ້າຍລອງເພິ່ນຝາກໃຫ້ໃຊ້ເກັບໄວ້ໃນສ່ວນໂຕໃນຄອບຄົວ ເວລາຈຳເປັນ ເວລາສຸກເສີນ ຫຼືວ່າຊື້ຢູ່ຊື້ກິນເດີ. ໂດຍ. ເອົາ ອະນົບມືເອົາ. ໂດຍ ຂອບໃຈເດີ. ໂອ້ຍ ເອົາ ພີ່ນ້ອງ ໂອ້ຍ ເບິ່ງແດ່ ເອົາ ມອງກ້ອງໃຫ້ອ້າຍແດ່ ມອງກ້ອງແດ່. ເອົາ ແລ້ວຜູ້ໃດກົດ? ໄດ້ຢູ່ດອກ ອ້າຍແຄປເອົາເອງ. ເອົາ ເອົາແຫຼະ ພີ່ນ້ອງເອີຍ ກະເອົາງ່າຍໆເລີຍ ເງິນຈຳນວນນີ້ອ້າຍເກັບໄວ້ກ່ອນບາດນີ້ເດີ. ໂດຍ. ອ້າຍຈະເກັບໄວ້ສົມທົບຄ່າສ້າງ ແລ້ວກະກ່ຽວກັບເຮືອນຊານລານແປ້ນເນາະ ໂຕໃດຂາດ ໂດຍ ຫຼືວ່າໄມ້ຝາເຊື້ອລານີ້ຫຼັກໆເລີຍ. ຍິນທາງພີ່ນ້ອງວ່າໄມ້ຝາເຊື້ອລາຍັງບໍ່ພໍ ກະໂຕນີ້ແຫຼະບາດນີ້ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າເງິນຈຳນວນນີ້ນີ້ຈະເອົາໄວ້ຊື້ທີ່ດິນໃຫ້ທາງນ້ອງຄຳດີມື້ອື່ນ. ໂດຍ. ທາງນ້ອງປັອບກະພຸ້ນແຫຼະພີ່ນ້ອງ ຈັ່ງວ່າກັນອີກເທື່ອໜຶ່ງ ໂດຍ ເນາະ ໃຫ້ລໍໃຫ້ຊ່າງເພິ່ນດຳເນີນການຕໍ່ໄປເລື້ອຍໆກ່ອນ ແລ້ວກະເຮົາຈັ່ງເບິ່ງນຳກັນຍາວໆ. ໂດຍ. ເນາະ. ໂອ້ຍ ພີ່ນ້ອງ ຖືວ່າເປັນມື້ດີມື້ງາມ ມື້ອີກມື້ໜຶ່ງເນາະ ມື້ນີ້ ໂດຍ ທາງໝູ່ແຊງເດີນທາງມາກະມອບ ຖືວ່າຫອບຄວາມຝັນ ຖືວ່າຄວາມຝັນແບບໃຫຍ່ເນາະ ແມ່ນ ແລ້ວກະທັງໜັກນຳ ແລ້ວກະ ໂດຍ ສຸດແລ້ວບາດນີ້ເນາະ. ໂດຍ. ເອີຍ ມື້ອື່ນຊ່າງມາດຳເນີນການພີ່ນ້ອງເອີຍ ແລ້ວກະ ໂດຍ ຊ່າງແຈ້ງບອກທາງບໍ່ຊຽງ ແລ້ວກະທາງທີມງານວ່າຈະມີຂອງຝາກໃຫ້ທາງທີມງານນຳແດ່ ແຕ່ວ່າບໍ່ຮູ້ວ່າຈັກແມ່ນຫຍັງພີ່ນ້ອງ ໄດ້ນຳກັນເບິດທຸກຄົນ. ຊ່າງເພິ່ນມີນ້ຳຈິດນ້ຳໃຈເດ້ພີ່ນ້ອງ ຖືວ່າ ໂດຍ ເປັນທີມງານແລກກໍວ່າໄດ້ ອັນນີ້ກໍໄປຕິດຕາມເບິ່ງນຳກັນເນາະ ມື້ອື່ນ. ໂດຍ. ເອົ້າ ບໍ່ມີຫຍັງຫຼາຍບາດນີ້ເນາະ ມີແຕ່ວ່າພະນົມມືເນາະ ອັນທາງອ້າຍເພິ່ນນີ້ກໍ ອັນນີ້ເດ້ ອ້າຍເພິ່ນກໍເປັນຄົນເຂົ້າພະເຢຊູຄືກັນເດີ. ໂດຍ. ເປັນຄົນສາສະໜາດຽວກັນກັບເຈົ້າເນາະ. ໂດຍ. ເພິ່ນກໍເລີຍຢາກຊ່ອຍພີ່ນ້ອງເອີຍ ດ້ວຍນ້ຳຈິດນ້ຳໃຈ ຫຼືວ່າຄວາມທີ່ຄວາມເມດຕານີ້ເນາະ. ໂດຍ. ເອົ້າ ມີແຕ່ວ່າອັນຝາກຂອບມຸກຂອບໃຈທາງອ້າຍເພິ່ນ ແມ່ນເບິດເລີຍທີ່ເຮົາຢູ່ນຳກັນນີ້ແຫຼະເນາະ. ເຮົາແບບເປັນທາງ ເຮົາຊິເອີ້ນຊື່ເລີຍບໍ່? ແມ່ນ ຮ້ອງເພິ່ນອ້າຍເລີຍກໍໄດ້ເນາະ ຄື ທາງຜູ້ໃຫຍ່ໃຈດີບໍ່ ຫຼືວ່າ ຮ້ອງເພິ່ນວ່າຊື່ຈິງໆເລີຍກໍໄດ້ເນາະ. ໂດຍ. ທາງອ້າຍລອງ. ໂດຍ. ອ້າຍລອງຢູ່ຕ່າງປະເທດເນາະ. ໂດຍ. ອວຍພອນອວຍໄຊເພິ່ນຫັ້ນແຫຼະເນາະ. ໂດຍ. ຂອບບຸນຂອບຄຸນທາງອ້າຍລອງຫຼາຍໆເດີ ກໍຂໍໃຫ້ອ້າຍໄປໃສມາໃສເດີນທາງປອດໄພເດີ ຂໍໃຫ້ອ້າຍລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ອາຍຸຂວັນຍືນ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປເດີ ຂໍໃຫ້ພະເຈົ້າອວຍພອນ. ໂດຍ ສາທຸພີ່ນ້ອງເນາະ. ເອົ້າ ບັດນີ້ກໍມີແຕ່ວ່າຝາກທາງພີ່ນ້ອງຕິດຕາມເບິ່ງຢ່າງດຽວເລີຍ ບັດນີ້ພີ່ນ້ອງເນາະ ລຸ້ນ ໂດຍ ລໍລຸ້ນລໍຊົມເບິ່ງນຳກັນ ອັນໃດມັນບໍ່ດີບໍ່ງາມ ອັນໃດທີ່ມັນບໍ່ສົມເຫດສົມຜົນ ກໍຂຶ້ນນຳພີ່ນຳນ້ອງອະຄະຕິເບິ່ງນຳກັນເນາະ ໂດຍ ພີ່ນ້ອງເນາະ. ໄປ ບັດນີ້ບໍ່ຊຽງຊິໄດ້ໄປ ວຽກຕໍ່ອີກກ່ອນໄດ໋ເດີ. ໂດຍ ມື້ອື່ນດຽວຊິເຂົ້າມາ ແລ້ວກໍມາຕິດຕາມ ເພາະວ່າທາງພໍ່ຊ່າງເພິ່ນຊິເຂົ້າມານະ ພີ່ນ້ອງເອີຍເນາະ. ໂດຍ ອ່ະ ຢູ່ດີມີແຮງເນາະ. ໂດຍ ໂດຍ ຂໍໃຫ້ອ້າຍຢູ່ດີມີແຮງຄືກັນເດີ. ຂໍໃຫ້ອ້າຍລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ. ຂໍໃຫ້ອ້າຍໄປໃສມາໃສກໍຂໍໃຫ້ຄົນຮັກຄົນແພງ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ສາທຸ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າກະລ່ຳລາກ່ອນເດີ ບັດນີ້ພີ່ນ້ອງເນາະ. ສຸກທາງກາຍ ແລະກະສະບາຍທາງໃຈເນາະ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດ ພີ່ນ້ອງທີ່ຕິດຕາມຜົນງານຄືເກົ່າເນາະ. ຂຶ້ນມາຮອບນີ້ກະເນາະ ຝາກພີ່ຝາກນ້ອງຕິດຕາມເບິ່ງນຳກັນເນາະ ທາງວຽກງານທີ່ເຮົາກຳລັງຈະເລີ່ມຂຶ້ນນີ້ເນາະ ພີ່ນ້ອງເນາະ. ຖ້າບໍ່ມີພີ່ນ້ອງໃຫ້ກຳລັງໃຈນີ້ກະ ວຽກງານມັນກະໄປໄດ້ຍາກເນາະ ພີ່ນ້ອງເນາະ. ເພາະສະນັ້ນກະຂຶ້ນນຳພີ່ນຳນ້ອງ ຈັບມື ບໍ່ປະບໍ່ຖິ້ມ ເບິ່ງແຍງນຳກັນເນາະ ພີ່ນ້ອງເນາະ. ເອົາ ຂອບມຸກຂອບໃຈຫຼາຍໆເດີພີ່ນ້ອງເນາະ. ລາພີ່ລານ້ອງໄປກ່ອນເນາະ ບາຍບາຍພີ່ນ້ອງເອີຍ. ສະບາຍດີເນາະ. ເອົາ ດຽວຈັດແຈງອີກເດີ ຊຸມເຈົ້າເດີ. ໂດຍ ໂອເຄ ໄປ ບາດນີ້ພີ່ນ້ອງເອີຍ ຈັ່ງວ່າກັນເນາະ. ໂດຍ.